ບາຍດີພີ່ນ້ອງ ມາພົບກັບບ່າວສາຍຄຳ Channel ພີ່ນ້ອງ ຕອນແລງເດີພີ່ນ້ອງ. ອັນນີ້ບັນຍາກາດຕອນແລງຂອງອັນຕະຫຼາດແກ້ງກອກເຮົາພີ່ນ້ອງ. ມື້ນີ້ບ່າວສາຍຄຳມີໂອກາດມາແກ້ງກອກ ມາຕັດຜົມຢູ່ຮ້ານສາຂາຊ່າງດອນ ກໍເລີຍວ່າມາຊື້ປານຳເພິ່ນ ມາອຸດໜູນ ເປັນຮ້ານແມ່ຄ້າ ແມ່ຄ້າຂາຍປາ ແຕ່ວ່າເພິ່ນໃຈດີນະພີ່ນ້ອງ ຫຼຸດໃຫ້ໄດ້. ຂອບໃຈເດີແມ່ຄ້າເດີ ໄປກ່ອນ. ມີຄົບໝົດເລີຍພີ່ນ້ອງເອີຍ ມີຄົບໝົດພີ່ນ້ອງ ອາຫານການກິນມີທັງຄົບໝົດ. ເອົາໄປໂຊນທາງໃນພີ່ນ້ອງ ພາພີ່ນ້ອງໄປເລາະເບິ່ງກ່ອນ. ໄປຊື້ຜັກຫອມພີ່ນ້ອງເອີຍ ກໍຄົບໝົດພີ່ນ້ອງ ມີຄົບຊຸດພີ່ນ້ອງເອີຍ. ເປັນຮ້ານຂາຍຜັກຂາຍຫຍັງພີ່ນ້ອງເອີຍ ຄົບໝົດ. ອັນນີ້ຊິເປັນຮ້ານສ່ຽວເກົ່າພີ່ນ້ອງ ມາອຸດໜູນຜັກຫອມນຳສ່ຽວເກົ່າກ່ອນ. ອັນນີ້ເປັນຮ້ານຂາຍເຄື່ອງ ອັນຂາຍອັນແນວກິນ ບໍ່ແມ່ນເນາະ ຂາຍຜັກຂອງອັນສ່ຽວຫຼອດ ອັນນີ້ສ່ຽວເກົ່າ. ຂໍຖ່າຍວິດີໂອເດີ ລໍໝູ່ກັນຕັ້ງແຕ່ຄາວອັນຮຽນ ມ.ປາຍພີ່ນ້ອງ. ເທົ່າໃດກໍເຮີ້ຍ? 5000. ອັນນັ້ນກໍມາ ແປັບໜຶ່ງ ມານັ່ງໄປເບິ່ງໝາກເຜັດ. ບັນຍາກາດຕອນແລງເນາະ ຄົບໝົດ ມີຄົບໝົດພີ່ນ້ອງ. ຊ່າງເປັນໝາກແຕງບໍ່ ເບິ່ງ ໄປຊື້ໝາກແຕງນຳເພິ່ນກ່ອນ. ຄົງສ່ຳເກົ່າມື້ເອື້ອຍນີ້. ເອົາຕົວນີ້ ອັນນີ້ກໍຊິເປັນອັນ ເພິ່ນຂາຍໝາກແຕງພີ່ນ້ອງເອີຍ ມີຄົບໝົດ ເພິ່ນກໍໄດ້ ມາອຸດໜູນເພິ່ນໄດ້ ຖ່າຍຊ່ອງຢູທູບ ເງິນເຮົາຊິ ແມ່ຊື້ຫຍັງມາແມ່? ໝາກແຕງ.